ທຸກໆຄົນ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກອັນນີ້ເດີພີ່ນ້ອງເດີ ຫວ່ານຊາວລົງເດີພີ່ນ້ອງເດີ ຊິເກີດຢູ່ປ່າຢູ່ດົງເດີ. ຫວ່ານຊາວລົງ ໃບຊິໃບຄືໃບຂ່າ ແຕ່ວ່າບໍ່ຄື ໃບຊິໃບຍາວ ນີ້ ລຳອິດໆເດີພີ່ນ້ອງເດີ ລຳອິດໆເດີນີ້ເດີ ຫວ່ານຊາວລົງ. ຮາກຊິເປັນຮາກຄືຮາກຫຍ້າຄາຍາວໆເດີພີ່ນ້ອງ ຫອມທັງຮາກທັງໃບເລີຍເດີພີ່ນ້ອງເດີ. ຖ້າຜູ້ໃດ ສັບພະຄຸນຄຸນປະໂຫຍດມັນກໍດີຫຼາຍຢ່າງເດີພີ່ນ້ອງເດີ. ຖ້າຜູ້ໃດຊິເອົາໄປປູກໄວ້ໃນເຮືອນໃນຊານ ໃນຮ້ານຂາຍເຄື່ອງຂາຍຂອງ ຊິເຮັດໃຫ້ຄົນນິຍົມຊົມຊອບໄດ໋ ເຂົ້າຮ້ານເຂົ້າຫໍເຮົາ ຫຼືວ່າຊິເອົາມາບົດໝຸ່ນໆແຫ້ງໆ ຕາກແຫ້ງ ແລ້ວກໍມາບົດໆ ໃສ່ນວດໃສ່ນ້ຳມັນຈັນ ທາສົບທາປາກ ກໍຊິເຮັດໃຫ້ຄູ່ຄົນເຮົາຮັກແພງເດີພີ່ນ້ອງເດີ. ບູຮານເພິ່ນໃຊ້ມາ ພໍ່ແມ່ປູ່ຍ່າຕາຍາຍເຮົາໃຊ້ມາແຕ່ກີ້ແຕ່ກ່ອນກໍໄດ້ ໃຊ້ໂຕນີ້ແຫຼະ ປູກນຳເຮືອນນຳຊານນຳຮ້ານນຳຫໍ ບ່ອນເຮົາຂາຍເຄື່ອງຂາຍຂອງເດີພີ່ນ້ອງເດີ. ຊິເຮັດໃຫ້ຄົນນິຍົມຊົມຊອບເດີພີ່ນ້ອງເດີ. ຫວ່ານນາງລົງນີ້ ນີ້ເດ້ ຫວ່ານຊາວລົງ ຫຼືວ່າຫວ່ານນາງລົງ ເກີດຢູ່ປ່າຢູ່ດົງ ຫອມໄດ໋ພີ່ນ້ອງເອີຍ. ຫອມທັງຮາກທັງໃບ ຫອມຄັກແທ້ໆເດີພີ່ນ້ອງເອີຍ. ຈື່ຈຳນຳໄວ້ເດີ ຢູ່ປ່າຢູ່ດົງ ສັງເກດເດີພີ່ນ້ອງເດີ. ຜູ້ໃດໄປປ່າໄປດົງເຫັນ ຄົນເອົາມາປູກໃສ່ເຮືອນໃສ່ຊານເດີພີ່ນ້ອງເດີ ຊິເຮັດໃຫ້ຄອບຄົວເຮືອນຊານເຮົາຢູ່ດີມີແຮງ ເຮັດໃຫ້ຄົນນິຍົມຊົມຊອບເດີພີ່ນ້ອງເດີ. ນີ້ເດ້ ຫວ່ານຊາວລົງນີ້ແຫຼະ ນີ້ເດ້ ຮາກກໍຊິເປັນຮາກແບບນີ້ ເປັນຮາກຄືຮາກຫຍ້າຄານີ້ ຫອມ. ກີບເປັນກີບເດີພີ່ນ້ອງ ກີບຈັກສີເປໆ ຄືຫົວສິງໄຄນີ້ລະ ກະກໍບໍ່ໃຫຍ່ເດີພີ່ນ້ອງເດີ. ນີ້ໃບກໍສັງເກດແບບນີ້ ລຳກໍໄປຊີ້ ອິດໆໄປຊີ້ ສັງເກດເດັດເບິ່ງໃບມັນຫອມ ຫອມຄັກອີ່ຫຼີພີ່ນ້ອງເອີຍເດີ. ຈື່ຈຳນຳໄວ້ເດີ ຜູ້ຂ້າມາແບ່ງປັນ ມາແນະນຳໃຫ້ຮູ້ຈັກ.